ການສອບເສັງລົດໃຫຍ່ພາກປະຕິບັດລະບົບເຊັນເຊີ ຕອນທີ 2. ທ່າທີ 4 B4 ການຈອດ ແລະ ອອກລົດເທິງທາງຄ້ອຍ. ໃຫ້ນັກສອບເສັງຂັບລົດມາຢຸດຢູ່ຕໍ່ໜ້າບ່ອນເສັ້ນໃຫ້ຢຸດ, ໂດຍໃຫ້ຫົວລົດຈອດຫ່າງຈາກເສັ້ນຢ່າງໜ້ອຍ 30 ຊັງຕີແມັດ. ໃສ່ເກຍວ່າງ. ຈາກນັ້ນໃຫ້ດຶງເບກມືຂຶ້ນ, ພ້ອມທັງຈອດລົດໃຫ້ນິ່ງບໍ່ນ້ອຍກວ່າ 3 ວິນາທີ. ເມື່ອພ້ອມແລ້ວໃຫ້ປົດເບກມືລົງ, ເຂົ້າເກຍ ແລະ ຂັບລົດອອກໄປສູ່ທ່າບັງຄັບຕໍ່ໄປ. ແຕ່ລະວັງບໍ່ໃຫ້ລົດໄຫຼລົງຄ້ອຍເກີນ 30 ຊັງຕີແມັດ ແລະ ຢ່າເຮັດຈັກມອດ. ຖ້າເຮັດຜິດຂັ້ນຕອນໃດຂັ້ນຕອນໜຶ່ງ, ແມ່ນຈະໄດ້ຖືກຕັດຄະແນນຕາມທີ່ໄດ້ກຳນົດໄວ້. ທ່າທີ 5 B5 ຂັບລົດຜ່ານທາງຄົດລ້ຽວ ໂຕ Z. ໃຫ້ຂັບລົດຜ່ານໄປຕາມທາງໂດຍໃຊ້ເວລາບໍ່ກາຍ 2 ນາທີ, ພ້ອມກັບຢ່າເຮັດຈັກມອດ, ບໍ່ໃຫ້ຢຽບເສັ້ນຂອບທາງ ແລະ ຕຳຂອບທາງ. ຖ້າເຮັດຜິດຂັ້ນຕອນໃດຂັ້ນຕອນໜຶ່ງ ແມ່ນຈະໄດ້ຖືກຕັດຄະແນນເທື່ອລະ 5 ຄະແນນ. ນອກຈາກນັ້ນໃຫ້ສັງເກດເບິ່ງປ້າຍຈະລາຈອນ ເຊັ່ນ ເວລາເຫັນປ້າຍປ່ອຍທາງກໍໃຫ້ຈອດ ຫຼື ຂັບຊ້າໆ, ປ່ອຍທາງໃຫ້ລົດທີ່ຢູ່ທາງໃຫຍ່ໄປກ່ອນ ເປັນຕົ້ນ. ທ່າທີ 6 B6 ຂັບລົດຜ່ານທາງຄົດລ້ຽວ ໂຕ S. ໃຫ້ຂັບລົດຜ່ານໄປຕາມທາງໂດຍໃຊ້ເວລາບໍ່ກາຍ 2 ນາທີ, ພ້ອມກັບຢ່າເຮັດຈັກມອດ, ບໍ່ໃຫ້ຢຽບເສັ້ນຂອບທາງ ແລະ ຕຳຂອບທາງ. ຖ້າເຮັດຜິດຂັ້ນຕອນໃດຂັ້ນຕອນໜຶ່ງ ແມ່ນຈະໄດ້ຖືກຕັດຄະແນນເທື່ອລະ 5 ຄະແນນ. ທ່າທີ 7 B7 ຂັບຖອຍເຂົ້າຈອດຂະໜານຂອບທາງ ໂຕ C. ໃຫ້ຂັບຖອຍຫຼັງເຂົ້າຈອດຂະໜານຂອບທາງໂດຍໃຊ້ເວລາບໍ່ເກີນ 2 ນາທີ. ໃຫ້ບັງຄັບໃຫ້ລໍ້ໜ້າ ແລະ ລໍ້ຫຼັງເບື້ອງຂວາມືຂອງລົດ ຢຽບຢູ່ເທິງເສັ້ນທີ່ກຳນົດໄວ້ໃຫ້ພໍດີ. ຖ້າບໍ່ພໍດີ, ນັກສອບເສັງສາມາດແກ້ໄຂໄດ້ ໂດຍໃຫ້ຂັບລົດໄປຂ້າງໜ້າ ຫຼື ຖອຍຫຼັງ. ຖ້າໝັ້ນໃຈແລ້ວ, ໃຫ້ຈອດລົດຢູ່ກັບທີ່ ແລະ ດຶງເບກມືຂຶ້ນປະມານ 3 ວິນາທີ. ຈາກນັ້ນໃຫ້ປົດເບກມືລົງ. ເມື່ອພ້ອມແລ້ວ, ໃຫ້ຂັບລົດໄປສູ່ທ່າບັງຄັບຕໍ່ໄປ. ຖ້າກໍລະນີມີລໍ້ໃດລໍ້ໜຶ່ງບໍ່ຢຽບເສັ້ນ ຫຼື ຢຽບບໍ່ເຕັມ, ຕຳ ຫຼື ດາດຂອບທາງ ຫຼື ເຮັດຈັກມອດ, ແມ່ນຈະຖືກຕັດຄະແນນເທື່ອລະ 5 ຄະແນນ. ຂໍໃຫ້ທ່ານໂຊກດີ, ສອບເສັງຜ່ານທຸກທ່ານ. ຂໍຂອບໃຈ.